ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກໆຄົນເດີ ສະບາຍດີ FC ຝັ່ງລາວ ແລະ ຝັ່ງໄທເນາະ ແລະ ມື້ນີ້ມາພົບກັບຊ່ອງນ້ອງທີສາວຜູ້ໄທຄືເກົ່າເນາະ. ສະບາຍດີຕອນເຊົ້າໆ ພີ່ນ້ອງ ນ້ອງທີກໍຕື່ນມາເນາະ ເພື່ອຊິລຸກແຕ່ບ່ອນນອນກໍເຮົາ ປິກຊ້າຍປິກຂວາ ຍືດເສັ້ນຍືດເອັນຢູ່ເນາະພີ່ນ້ອງເນາະ. ແລ້ວເຮົາກໍມາພົບກັບຊ່ອງນ້ອງທີສາວຜູ້ໄທ ມື້ນີ້ກໍເຮົາກໍຊິມາພາ FC ມາເບິ່ງເນາະ. ນ້ອງທີກໍໄປລ້າງຖ້ວຍຄືເກົ່ານຳເພິ່ນ ນ້ອງທີກໍລ້າງຖ້ວຍແລ້ວພີ່ນ້ອງ. ຫຼັງຈາກທີ່ເຮົາລ້າງຖ້ວຍແລ້ວ ເຮົາກໍຊິໄປໂຮງຮຽນເນາະ. ເຮົາກໍໄປໂຮງຮຽນເນາະ. ມື້ວານນີ້ກໍພັກເນາະພີ່ນ້ອງ ເພາະວ່າວານນີ້ເປັນວັນແມ່ຍິງເນາະ ວັນທີ 8 ເດືອນ 3 ເນາະ ກໍເລີຍພັກ. ມື້ນີ້ກໍໄປ ມື້ນີ້ເປັນວັນພະຫັດເນາະພີ່ນ້ອງ ກໍໄປໂຮງຮຽນຄືເກົ່າ. ແລະ ກ່ອນອື່ນກໍເຮົາກໍຊິໄດ້ໄປລ້າງຖ້ວຍກ່ອນເນາະ ໄປ. ອັນນີ້ຄືບ່ອນລ້າງຖ້ວຍເຮົາຄືເກົ່າເນາະ. ຖ້ວຍເຮົາກໍບໍ່ໄດ້ຫຼາຍປານໃດພີ່ນ້ອງ ເພາະກິນແລ້ວກໍລ້າງຢູ່ຕະຫຼອດເນາະ ມັນກໍເລີຍບໍ່ໄດ້ຫຼາຍພໍພີ່ນ້ອງ. ດຽວເຮົາມາລ້າງຖ້ວຍກັນເລີຍເນາະ. ມື້ນີ້ເນາະ ນ້ອງທີນ້ອງຊິມແລ້ວພີ່ນ້ອງ. ດຽວເຮົາມາລ້າງຖ້ວຍກັນເລີຍເນາະ. ເສຍໃຈເນາະ. ເດີ ຢູ່ຂ້າງລ່າງຫັ້ນໄດ້ທີ ໂອ້ ແມ່ ໝູ່ໄປໄດ້ນ້ຳ. ເອົາໄປລ້າງເດ້ ລ້າງ ລ້າງ. ມື້ນີ້ອາກາດກໍຄືໜາວອີກ. ອາກາດກໍໜາວເນາະ. ດຽວນີ້ໄປລ້າງຖ້ວຍແລ້ວກໍຊິມາເຮັດ ລ້າງຖ້ວຍ. ຕອນນີ້ກໍລ້າງຖ້ວຍຮຽບຮ້ອຍແລ້ວພີ່ນ້ອງເນາະ ເຮົາກໍກົບໃສ່ອັນກະຕ່າຮຽບຮ້ອຍແລ້ວເນາະ. ແລ້ວພີ່ນ້ອງເນາະ ບັດນີ້ເຮົາກໍຊິໄດ້ໄປໂຊຍໜ້າໂຊຍຕາ ໄປໂຮງຮຽນເນາະ ລ້າງໜ້າລ້າງຕາໄປໂຮງຮຽນແລ້ວບັດນີ້. ແລະຄລິບນີ້ກໍຂໍຈົບສ່ຳນີ້ເດີພີ່ນ້ອງເດີ ເຮົາກໍຊິໄດ້ກຽມໂຕໄປໂຮງຮຽນຕໍ່ເນາະ. ແລະຄລິບນີ້ກະພໍສ່ຳນີ້ເນາະພີ່ນ້ອງເນາະ. ຢ່າລືມກົດໄລ ກົດແຊ ແລະກົດຕິດຕາມໃຫ້ນ້ອງທີແດ່ເດີ ຂໍໃຫ້ນ້ອງທີມີກຳລັງໃຈເຮັດຄລິບຕໍ່ໆໄປເນາະ ພີ່ນ້ອງເນາະ. ໄປແລ້ວ ບາຍບາຍ ໄປເຈີກັນຄລິບໜ້າເດີພີ່ນ້ອງເດີ ບາຍ ທຸກຄົນ.